ໃສ່ໝາກແຕງ ຊອຍ ເອີນະ ບໍ່ເອົາ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລ້ວກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ມື້ນີ້ກະພາເມຍເຂົ້າໄຮ່ເກົ່າເນາະ, ເຮົາຊິລົງມາເກັບພືດຜັກເນາະ, ແລ້ວກະເຮົາຊິເລາະຕາມຫ້ວຍນີ້ແຫຼະ, ເລາະໄປຫາພືດຜັກ ແລ້ວກະໄປແປງໄດນຳ, ເພາະວ່າໄດຂອງເຮົາແມ່ນຫ້ວຍນີ້ແຫຼະ, ເຮົາເຮັດຢູ່ເທິງຫັ້ນ ມັນມອດແຫຼະ, ບາງທີນີ້ເຫຍື່ອຫຍັງມັນມາຕັນທໍ່, ກະເລີຍໄດຂອງເຮົານີ້ມັນດັບ ມັນມອດ. ກະເລີຍຫຼັງຈາກເຮົາເກັບພືດຜັກຈາກໄຮ່ ແລ້ວກະເລາະຕາມຫ້ວຍ, ຖ້າວ່າມີຜັກກູດອີ່ຫຍັງເຮົາກະເກັບ ແລ້ວກະໄປແປງໄດ ແລ້ວຈຶ່ງຄ່ອຍກັບບ້ານ. ມື້ນີ້ກະເຮົາພັກຜ່ອນ ບໍ່ໄດ້ລົງຫ້ວຍ ຮອນຄ່ຳນຳເຂົາເນາະ, ພັກຜ່ອນມື້ນີ້. ບາງທີຖ້າວ່າບໍ່ຄາວຽກຄາງານມື້ອື່ນມື້ຮື ເຮົາກະຊິລົງຕໍ່ອີກ, ລົງໄປຮອນຄ່ຳເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ນີ້ເຮົາຫາເກັບຍອດໝາກບວບເນາະ. ເກັບຍອດໝາກບວບ ຜັກກູດນຳ ຫາເກັບ. ນີ້ເມຍຈະຂຸດເອົາຜັກອີ່ຄູອີກນະ. ມື້ນີ້ມີແຕ່ເຮົາຈະລົງເກັບພືດຜັກແລ້ວກັບບ້ານ. ນ້ອງແພງນ້ອງພອຍກະບໍ່ໄດ້ເອົາມາຢູ່ໄຮ່. ເຮົາຈະເອົາລົກຕົ້ນລະສອງສາມຍອດເນາະ. ຜັກອີ່ຄູນີ້ແຊບ ເຮົາເອົາມາຕຳແຈ່ວ. បងដួមកដួលេងយ៉ាងនោះ តកបងលេនណា. ເກັບເອົາຜັກບົວ ຜັກບົວນີ້ເຫຼືອກິນພີ່ນ້ອງເນາະ, ຢູ່ບ້ານກະມີຄືກັນ. ອັນນີ້ຈົນມັນຫັກອອກເນາະ ໃບໂຕດົນແລ້ວເຮົາບໍ່ໄດ້ເກັບ. ນີ້ໝາກໂຕມັນແກ່ແລ້ວ. ຕອນນີ້ກະລຽບຮ້ອຍ ເຮົາເກັບພືດຜັກຈາກໄຮ່ປະມານນີ້ແຫຼະ. ຈັກໜ້ອຍເຮົາກະຊິກັບຕາມຫ້ວຍອີກ ຕັດຕ່າງໆ. ເຮົາຊິເລາະເກັບຜັກກູດຕາມຫ້ວຍອີກ ຫຼືວ່າມີພືດຜັກທີ່ອັນໃດເຮົາກິນໄດ້ ເຮົາກະເກັບໄປນຳ. ເຮົາກັບໄປແປງໄດ. ຕອນນີ້ເຮົາກະຊິຍ່າງໄປເລີຍເນາະ ເລາະຂຶ້ນຕາມຮົ້ວຢູ່ພຸ້ນ ໄປແປງໄດ. ເກັບຜັກກູດນີ້ ໂອ້ ທາງພຸ້ນກໍມີຜັກກູດ. ອັນນີ້ແມ່ນຈັກໄດໂມຂອງເຂົານີ້ ນີ້ຂອງເຂົາ. ຂອງເຮົານີ້ຍັງໄກ ເຮົາຍ່າງຂຶ້ນໄປຢູ່ເທິງ. ອັນນີ້ແມ່ນຂອງເຂົາ. ອັນນີ້ແມ່ນທໍ່ໄດຂອງເຂົາເຈົ້າເນາະ. ນີ້ ແຕ່ເທິງເລີຍ ທໍ່ເຂົາເອົານ້ຳ. ຕົ້ນໝາກເດື່ອພີ່ນ້ອງນີ້ ໝາກມັນນີ້ ອາດລາດເຕັມເລີຍ. ຕອນນີ້ເຮົາກະຊິຂຶ້ນໄປຕອຍໝາກມ່ວງປ່າພີ່ນ້ອງເນາະ. ນີ້ໆ ພີ່ນ້ອງເຫັນບໍ່ ໝາກມັນມີ ໝາກມ່ວງປ່າ ສູງເດ້ພີ່ນ້ອງເນາະ. ຊິປີນຂຶ້ນມາເກັບ. ຕອນນີ້ກະລຽບຮ້ອຍ ເຮົາເກັບເນາະ ນີ້ ໄດ້ຫຼາຍແລ້ວ ເພາະວ່າເຮົາກະບໍ່ເຄີຍເຂົ້າຢູ່ນີ້ຕະຫຼອດ ເຮົາຕ້ອງໄດ້ເກັບ ໝາກມ່ວງປ່າແບບນີ້ນີ້ ເຮົາບໍ່ເຄີຍເຂົ້າບ່ອຍ. ໜຶ່ງມາກະມັນຍາກບ່ອນນີ້ ຜູ້ຄົນຈະບໍ່ຄ່ອຍເຂົ້າ ເຮົາກະເລີຍເກັບເອົາຫຼາຍເນາະ. ອັນນີ້ແຫຼະ ຫັກເບິດໄມ້ນີ້ ນີ້ ໄດຂອງເຮົາ ອັນນີ້ກະຮອດໄດຂອງເຮົາແລ້ວ. ສົມພໍດອກ ມັນບໍ່ແຫ້ງນີ້ ໄມ້ອີ່ຫຍັງຫັກເບິດ ແຕ່ມັນເປື່ອຍແຫຼະ ໄມ້ນີ້ດົນແຫຼະ ເຮົາບໍ່ໄດ້ມາຊອມມາເບິ່ງ. ເອົາເຊືອກມາມັດໄວ້ ມັດໄວ້ຊົ່ວຄາວພີ່ນ້ອງ. ຕອນນີ້ກະລຽບຮ້ອຍ ເຮົາມັດນີ້ ອັນນີ້ບ່ອນໜຶ່ງ ນີ້ບ່ອນໜຶ່ງ ກະຢູ່ລຸ່ມຫັ້ນເນາະ ທາງພຸ້ນອີກ ວັດໄມ້ຊົ່ວຄາວພີ່ນ້ອງ ມັດໄວ້ຊົ່ວຄາວ. ມື້ອື່ນມື້ຮືບາງທີຊິພາຈຸນ້ອງໆມາເຮັດໄມ້ ຕັດໄມ້ໂຕໃໝ່ອີກນີ້ ມັນເປື່ອຍເບິດໄມ້. ອັນນີ້ມີແຕ່ເຮົາຊິໄປແປງນ້ຳ ນ້ຳມັນເຂົ້າບໍ່ເຕັມນີ້ ມັນອອກແບບນີ້ເປັນບາດເປັນບາດນີ້ ນ້ຳມັນບໍ່ເຂົ້າເຕັມ ໄປແປງຢູ່ເທິງກ່ອນເນາະ. ເມຍນີ້ຢູ່ນີ້ບ່ອນໃດນີ້ ຂ້ອຍຊິໄປແປງນ້ຳເນາະ ໃຫ້ມັນເຂົ້າທໍ່ເນາະ. ທໍ່ນີ້ແມ່ນທາງເທິງນີ້ ເຮົາໃສ່ ໄປແປງນ້ຳຢູ່ເທິງກ່ອນເນາະ. ນີ້ແຫຼະບ່ອນເຮົາເຮັດເຂື່ອນເກັບນ້ຳຢູ່ນີ້ແຫຼະ. ນ້ຳມັນຈະໄຫຼຮົ່ວແຫຼະ ມັນບໍ່ເຕັມນີ້ ເຮົາຕ້ອງໄດ້ອັດຕັນໃໝ່ອີກ. ນີ້ພີ່ນ້ອງ ກະປູ ນີ້ ໂອ້ ມັນບໍ່ໜີເສີຍກະປູນີ້. ກະປູພີ່ນ້ອງ. ລຽບຮ້ອຍພີ່ນ້ອງເນາະ. ເຮົາກະແປງບ່ອນນີ້ລຽບຮ້ອຍ ນ້ຳມັນຈະໄຫຼໄດ້ດີແລ້ວ. ນີ້ແຫຼະ ເຮົາຕອງໄວ້ ກັນຂີ້ຝຸ່ນຂີ້ເຫຍື້ອມັນຈະໄຫຼລົງເນາະ ເຮົາກັນໄວ້. ໂຕນີ້ອີກບ່ອນໜຶ່ງກັນໄວ້ເນາະ ມັນຈະຕັນບ່ອນນີ້ແຫຼະ. ເສດໄມ້ອີ່ຫຍັງມັນຈະຄາຢູ່ນີ້. ຢູ່ນີ້ບ່ອນໜຶ່ງອີກ ບ່ອນປາກທໍ່ເນາະ. ນີ້ພີ່ນ້ອງເບິ່ງ ນ້ຳກໍມາແຮງແລ້ວ ມາເຕັມ. ມີແຕ່ເຮົາຊິມາປ່ອຍໃສ່ເລີຍ ໃສ່ໃບພັດທາງໃດ. ອັນນີ້ເຮົາຈະເລີ່ມປ່ອຍໃສ່ເລີຍພີ່ນ້ອງ. ເບິ່ງຄວາມແຮງມັນສັ່ນ ສັ່ນສະເທືອນ ເພາະວ່າຫຼັກໄມ້ທີ່ເຮົາເຮັດນີ້ມັນບໍ່ຄ່ອຍແຂງແຮງປານໃດ ມັນສັ່ນແຮງ. ແບບນີ້ແຫຼະວິທີເຮັດກະໄດໂມຜະລິດໄຟຟ້າພີ່ນ້ອງ. ຕອນນີ້ກະລຽບຮ້ອຍພີ່ນ້ອງ ເຮົາໃສ່ ໜ້າຈະຮຸ່ງແລ້ວຢູ່ບ້ານ ແຕ່ເຮົາຊິກຽມກັບບ້ານເລີຍ. ຕອນນີ້ເຮົາກະມາຮອດບ້ານ ວັນນີ້ເຮົາຊິເອົາອອກພືດຜັກທີ່ເຮົາເກັບ ໂດຍກັບດອກ ດອກທຳມະດາ. ຊິເອົາຜັກອັນນີ້ແຫຼະມາແກງໃສ່ພີ່ນ້ອງ. ນີ້ກະປູໂຕໜຶ່ງ ໝາກມ່ວງປ່ານີ້ແມ່ນເຮົາຈະເອົາໄວ້ ບາງທີເຮົາໄປໄຮ່ໄປສວນ ຫຼືວ່າໄປຮອນຄຳອີ່ຫຍັງ ເຮົາກໍເອົາມາກິນ. ຍາມທ່ຽງໆ ເຮົາເອົາຊີ້ນແຫ້ງເນາະພີ່ນ້ອງ ເອົາມາແກງ. ໂຕນີ້ນີ້ເອົາໄວ້ເມຍຍັດໃສ່ຖົງຢາງ. ສ່ຳນີ້ກະພໍແລ້ວ. ຊີ້ນງົວພີ່ນ້ອງ ຊີ້ນແຫ້ງງົວ. ໂຕນີ້ນີ້ເອົາໄວ້ໃສ່ຖົງຢາງ. ອັນນີ້ເຮົາແຊ່ໃໝ່ໆ ເຫັດທີ່ເຮົາເກັບມື້ນັ້ນແຫຼະ ເຫັດຫູໜູ. ເມື່ອກີ້ນີ້ມັນຍັງແຂງນີ້ ເຮົາແຊ່ ແຊ່ເອົາມາແກງ. ຊອຍຊີ້ນແຫ້ງ. ແຍກຕຳສົ້ມນີ້ ເອົາໝາກມ່ວງປ່າເມື່ອກີ້ແຫຼະ ຜັກໆ ແລ້ວກໍຕຳໃສ່ໝາກແຕງຈັກໜ້ອຍ ປົນກັບໝາກແຕງ. ນ້ຳເຮົາຕົ້ມກະຟົດ ນີ້ເຮົາຈະໃສ່ພິກ ກະທຽມ ໝາກແຄນ. ປະເພດແກງນີ້ເຮົາໃສ່ໜ້ອຍໜຶ່ງ ໝາກພິກ ກະໃສ່ຊີ້ນແຫ້ງ ກະໃສ່ເກືອ ຜົງນົວ ໃສ່ຜົງນົວ ໃສ່ນ້ຳປາ. ຊອຍເຫັດຫູໜູພີ່ນ້ອງເນາະ. ເຮົາຈະເອົາຜັກອັນນີ້ປະມານນີ້ແຫຼະ ເອົາໄວ້ຕອນແລງອີກ ເພາະວ່າມັນມີພວກເຫັດນີ້ ເອົາເຫັດຫູໜູນີ້ມາຕົ້ມ. ບາດນີ້ເຮົາຊິໃສ່ຜັກເລີຍເນາະ ໃສ່ຍອດໝາກບວບກັບເຫັດເນາະ. ໃສ່ຍອດໝາກບວບ ດອກໝາກອຶ ແລ້ວກໍໃສ່ເຫັດຫູໜູ ຜັກກູດນີ້ໃສ່ນຳຫຼັງໜ້ອຍໜຶ່ງ. ບາດນີ້ເຮົາຊິໃສ່ຜັກກູດເນາະ ນຳຫຼັງ. ນີ້ສຸກຮຽບຮ້ອຍພີ່ນ້ອງເນາະ. ສຸດທ້າຍໃສ່ຫອມບົວ. ໂອ້ ເຫ່ຍແຫຼະ. ຮຽບຮ້ອຍພີ່ນ້ອງ ແກງປະສົມປະສານ. ຕຳໝາກແຕງບາດນີ້. ສີມືນ້ອງແຍກເຮັດ. ໃສ່ມ່ວງປາພີ່ນ້ອງ ເຂັ້ມຂຸ້ນຂະໜາດ. ສີມືນ້ອງແຍກ ຕຳໝາກແຕງນີ້ ຜັກຕອນໃຫຍ່ໆ ພີ່ນ້ອງ. ເທນ້ຳໃສ່ ເອົາລະ. ນີ້ໜັງໝູພີ່ນ້ອງເນາະ ໜັງໝູປີ້ງເນາະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ແກງເຫັດຫູໜູ ໃສ່ຊີ້ນແຫ້ງ ໃສ່ຍອດໝາກບວບ ແລ້ວກະປີ້ງໜັງໝູພີ່ນ້ອງ ປີ້ງໜັງໝູ ເຂົ້າຈ້າວເນາະ. ສຳລັບອາຫານທ່ຽງມື້ນີ້ແມ່ນເຂົ້າຈ້າວ ແລ້ວກະຕຳໝາກແຕງນີ້ ແລ້ວກະມີແຈ່ວ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະລຽບຮ້ອຍ ເຮົາແຕ່ງເຂົ້າເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ອ້າວ ມາໆ ທຸກຄົນ ມາກິນເຂົ້າທ່ຽງນຳກັນ. ເນາະ ແປ້ງສຽງເອົາ. ມື້ນີ້ນີ້ກິນເຂົ້າຈ້າວ ເຂົ້າຈ້າວນີ້ແມ່ນປົກກະຕິແມ່ນຕອນແລງເຮົາກໍກິນ ແຕ່ວ່າດຽວນີ້ ມື້ນີ້ກິນເຂົ້າຈ້າວ.